ຊຸດເຈົ້າ, ຂ້ອຍເວົ້າແທ້ໆເດີ ວ່າເລື່ອງພະລາຊິນີເນາະ ອີ່ຫຍັງເກາະ ເມຍຂອງລັດຊະການທີ 10 ຢູ່ໄທຫັ້ນນະ. ຕັ້ງແຕ່ຂ້ອຍຕິດຕາມມາຫັ້ນນະ ຂ້ອຍດຽວເບິ່ງໜ້າຂອງພະອົງຫັ້ນນະ ບໍ່ເຄີຍມີວ່າຊິເຮັດໜ້າບູດຊຸມເຈົ້າ. ຍິ້ມຢູ່ຕະຫຼອດ ແລ້ວກະຍິ້ມມີສະເໜ່ ແລ້ວກະເປັນພະລາຊິນີທີ່ແບບວ່າສະຫງ່າງາມ ນັບຕັ້ງແຕ່ວາຈາ ການຍ່າງ ການໄປ ການມາ ການຍິ້ມເນາະ. ຂ້ອຍອາດຈະເວົ້າເປັນພາສາບ້ານໆເດີ ອັນນີ້ແມ່ນຂ້ອຍຕິດຕາມ ເວົ້າແທ້ໆເດີ ຕອນນີ້ຫັ້ນນະ ຄັນຊິເວົ້າວ່າຕິດຕາມພະລາຊິນີທຸກຄລິບ ທຸກຄົນທີ່ເອົາລົງເລີຍ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ມື້ນີ້ກໍບໍ່ໄດ້ໄປໃສເນາະພີ່ນ້ອງເນາະ, ງານເປີດເຄື່ອງສຽງກະເບິດໄປແລ້ວເນາະພີ່ນ້ອງ. ບໍ່ມີງານເປີດເຄື່ອງສຽງ ເພິ່ນກະມີງານເຮັດເນາະພີ່ນ້ອງເນາະ, ກະຄືໄປເຮັດວຽກ ໄປເຮັດເຮືອນໃຫ້ເອື້ອຍນັ້ນເອງເນາະພີ່ນ້ອງເນາະ. ສ່ວນສາວຫຼ້າກະບໍ່ໄດ້ໄປໃສພີ່ນ້ອງ ຢູ່ເຮືອນຄືເກົ່າເນາະພີ່ນ້ອງ. ແພັດຕີ້ກັບຄົນນ້ອຍກະເຂົ້າໄປເບິ່ງກາຕູນເນາະພີ່ນ້ອງ. ມື້ນີ້ກະເອື້ອຍເພິ່ນມາຢູ່ນຳຫັ້ນນະພີ່ນ້ອງ, ສາວຫຼ້າກະເລີຍມີໂອກາດໄດ້ມານັ່ງຖ່າຍຄລິບຕອນກາງເວັນເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ມື້ນີ້ສາວຫຼ້າກໍມີເລື່ອງລາວດີໆ ລະຫວ່າງລາວກັບໄທມາເວົ້າໃຫ້ພີ່ນ້ອງຟັງອີກແລ້ວເນາະພີ່ນ້ອງເນາະ. ຄຳວ່າລາວກັບໄທນີ້ບອກເລີຍວ່າມີແຕ່ຄຳວ່າຮັກໝັ້ນກົມກຽວເນາະພີ່ນ້ອງເນາະ. ເວລາເວົ້າເຖິງກັນກໍມີແຕ່ເລື່ອງລາວດີໆນະພີ່ນ້ອງ, ສາວຫຼ້າມີຄວາມຮູ້ສຶກວ່າແບບນັ້ນເນາະ. ຢາກໃຫ້ຄົນລາວກັບຄົນໄທເປັນແບບນີ້ໄປດົນໆເນາະພີ່ນ້ອງເນາະ. ໃຊ້ຄຳວ່າເຮົາສອງປະເທດເວົ້າຈາກັນຮູ້ເລື່ອງ ສື່ສານກັນງ່າຍຫັ້ນນະ. ເວົ້າເຖິງກັນນີ້ມີແຕ່ຄຳວ່າມິດຕະພາບເນາະພີ່ນ້ອງເນາະ. ມື້ນີ້ສາວຫຼ້າກໍໄປເຫັນຄລິບສາວລາວຄົນໜຶ່ງ ເພິ່ນກໍໄດ້ລົງໄວ້ເນາະ, ເພິ່ນບອກວ່າໃຊ້ຄຳວ່າຫຼົງຮັກຫຼົງໄຫຼໃນພະລາຊິນີຂອງປະເທດໄທເນາະພີ່ນ້ອງ. ບອກເລີຍວ່າສາວລາວຄົນນີ້ນະ ເວົ້າແທນຄວາມຮູ້ສຶກຂອງຄົນລາວຫຼາຍໆຄົນເລີຍກໍວ່າໄດ້ເນາະພີ່ນ້ອງ. ໜຶ່ງໃນນັ້ນກໍຄືສາວຫຼ້າແຫຼະພີ່ນ້ອງ. ເວລາສາວຫຼ້າເຫັນພະລາຊິນີ ສາວຫຼ້າຊິຢຸດເບິ່ງທຸກຄລິບເລີຍເນາະ. ບໍ່ວ່າແຕ່ໃຜເອົາຄລິບລົງນີ້ ສາວຫຼ້າຊິຢຸດເບິ່ງຫັ້ນນະພີ່ນ້ອງ, ເພາະວ່າພະລາຊິນີບອກເລີຍວ່າສວຍສົດງົດງາມເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ດຽວເຮົາໄປເບິ່ງຄລິບນຳກັນເລີຍ. ຊຸດເຈົ້າ, ຂ້ອຍເວົ້າແທ້ໆເດີ ວ່າເລື່ອງພະລາຊິນີເນາະ ອີ່ຫຍັງເກາະ ເມຍຂອງລັດຊະການທີ 10 ຢູ່ໄທຫັ້ນນະ. ຕັ້ງແຕ່ຂ້ອຍຕິດຕາມມາຫັ້ນນະ ຂ້ອຍດຽວເບິ່ງໜ້າຂອງພະອົງຫັ້ນນະ ບໍ່ເຄີຍມີວ່າຊິເຮັດໜ້າບູດຊຸມເຈົ້າ. ຍິ້ມຢູ່ຕະຫຼອດ ແລ້ວກະຍິ້ມມີສະເໜ່ ແລ້ວກະເປັນພະລາຊິນີທີ່ແບບວ່າສະຫງ່າງາມ ນັບຕັ້ງແຕ່ວາຈາ ການຍ່າງ ການໄປ ການມາ ການຍິ້ມເນາະ. ຂ້ອຍອາດຈະເວົ້າເປັນພາສາບ້ານໆເດີ ອັນນີ້ແມ່ນຂ້ອຍຕິດຕາມ ເວົ້າແທ້ໆເດີ ຕອນນີ້ຫັ້ນນະ ຄັນຊິເວົ້າວ່າຕິດຕາມພະລາຊິນີທຸກຄລິບ ທຸກຄົນທີ່ເອົາລົງເລີຍ ແລ້ວກໍມັກແຮງ ເບິ່ງແລ້ວກໍຍິ້ມ ເບິ່ງແລ້ວກໍສົມຄວນ ແລ້ວກໍຄູ່ຄວນ ແລ້ວກໍເໝາະສົມເປັນແມ່ຂອງແຜ່ນດິນແຮງ. ເກັ່ງ ງາມ ວາງໂຕດີ ແບບຄົບຫັ້ນນະ ຄົບເຄື່ອງຫັ້ນນະ. ແບບ ແຮ່ງຂ້ອຍມາເຫັນອັນຮູບນີ້ຫັ້ນນະ ຊຸມເຈົ້າ ແຮ່ງຂ້ອຍມາເຫັນຮູບນີ້ຫັ້ນນະ ແບບຂ້ອຍເບິ່ງແລ້ວແບບຂ້ອຍຍິ້ມ ຂ້ອຍປື້ມໃຈຫັ້ນນະ. ແບບເວລາທີ່ອັນລັດຊະການທີ 10 ອັນເຂົາເຈົ້າເອີ້ນວ່າຫັນເບິ່ງພະເນດຂອງພະລາຊິນີເນາະ ແລ້ວກະແບບເຮັດສາຍຕາແບບອົມຍິ້ມ ອົມຍິ້ມ ເບິ່ງແລ້ວແບບຊື່ນໃຈ. ຂະໜາດຂ້ອຍບໍ່ແມ່ນຄົນໄທເດ້ ຂ້ອຍຍັງພູມໃຈ. ອັນນີ້ຄືເລື່ອງຈິງເດີ. ແລ້ວກະຄົນລາວທັງຫຼາຍບໍ່ຕ້ອງມາດ່າຂ້ອຍເດີວ່າ ມັກປານນັ້ນຄືບໍ່ໄປຢູ່ປະເທດໄທ. ຂ້ອຍຊິມັກໃຜ ຂ້ອຍຊິປື້ມໃຜ ຫຼືວ່າໃຜຊິປື້ມໃຜ ອັນເປັນສິດຂອງບັນດາຂອງແຕ່ລະຄົນ ໃຜຊິປື້ມໃຜ ໃຜຊິມັກໃຜ ກະແລ້ວແຕ່ເນາະ ຊຸມເຈົ້າ. ແຕ່ວ່າຂ້ອຍນະ ແຮ່ງເຫັນອັນຄລິບທີ່ວ່າແບບອັນພະລາຊິນີແບບໄປແຂ່ງເຮືອອີ່ຫຍັງສັກຢ່າງນະ ໂອ້ຍ ແບບເຮັດທຸກຢ່າງເນາະ ແຂ່ງແລ່ນກະໄດ້ທີໜຶ່ງອີກ. ແຂ່ງແລ່ນກະພະລາຊິນີໜຶ່ງດຽວໃນໂລກ. ພະລາຊິນີແຂ່ງແລ່ນ ເອົ້າ ແບບບໍ່ຖືໂຕເລີຍເນາະ ແບບໃຊ້ຊີວິດກັບທຳມະດາສາມັນແຮງ. ໂອ້ຍ ເຫັນລະປື້ມໃຈອະ ເຫັນລະປື້ມໃຈ ເຫັນລະຍິ້ມອະ ແບບຄູ່ຄວນ ແລ້ວກໍເໝາະສົມແຮງ ເຈົ້າເອີຍ. ນີ້ແຫຼະພີ່ນ້ອງ ສາວລາວຄົນນີ້ນະພີ່ນ້ອງ ເວົ້າແທນຄວາມຮູ້ສຶກຂອງຄົນລາວໄດ້ຫຼາຍຄົນເລີຍເນາະພີ່ນ້ອງ. ສາວຫຼ້າກໍເປັນໜຶ່ງໃນນັ້ນເດ້ພີ່ນ້ອງ ທີ່ແບບເຫັນຄລິບຂອງພະລາຊິນີແລ້ວຕ້ອງຢຸດເບິ່ງທຸກຄລິບເນາະພີ່ນ້ອງ ແບບເຊີຍຊົມຫັ້ນນະພີ່ນ້ອງ ເຊີຍຊົມໃນຄວາມສະຫງ່າງາມຂອງພະອົງຫັ້ນນະ. ສາວຫຼ້າກໍອາດຊິເວົ້າຄຳສັບບໍ່ເປັນເດີພີ່ນ້ອງ ສາວຫຼ້າກໍຕ້ອງຂໍອະນຸຍາດເວົ້າແບບບ້ານໆເນາະພີ່ນ້ອງເນາະ ແຕ່ທຸກຄຳເວົ້ານີ້ເວົ້າອອກມາອອກຈາກໃຈເດີພີ່ນ້ອງ ແບບວ່າເຮົາແບບປື້ມປີຕິຫັ້ນນະພີ່ນ້ອງ ປື້ມປີຕິໃນຄວາມສວຍຄວາມງາມຂອງພະອົງເນາະ ບໍ່ວ່າຊິການເວົ້າການຈາ ການຍ່າງການໄປ ແບບວ່າເພິ່ນວາງໂຕດີເນາະພີ່ນ້ອງເນາະ ແບບວ່າເພິ່ນບໍ່ຖືໂຕຫັ້ນນະ ແບບວ່າເຫັນແລ້ວແບບປື້ມປີຕິ ແບບເຫັນແລ້ວອົບອຸ່ນຫັ້ນນະພີ່ນ້ອງ. ອັນນີ້ກໍບໍ່ແມ່ນຄົນໄທເດ້ພີ່ນ້ອງ ສາວຫຼ້າກໍບໍ່ແມ່ນຄົນໄທ ແຕ່ສາວຫຼ້າແບບມີຄວາມຮັກໃນອົງພະລາຊິນີຫັ້ນນະພີ່ນ້ອງ ແບບວ່າພະເຈົ້າຢູ່ຫົວກໍແບບວ່າຍິ້ມ ແບບວ່າເຫັນພະລາຊິນີແລ້ວກໍຍິ້ມແບບສຸຂຸມຫັ້ນນະ ຍິ້ມແບບອົບອຸ່ນຫັ້ນນະພີ່ນ້ອງ ແບບເຂົາເຈົ້າແບບ ພະອົງສອງຄົນຄືຊິຮັກກັນແຮງຫັ້ນນະ. ສາວຫຼ້າເຫັນແລ້ວສາວຫຼ້າບອກວ່າ ຄູ່ຄວນກັນດີດີ ຄູ່ຄວນກັນແຮງຫັ້ນນະ ໃຊ້ຄຳວ່າດີໃຈ ແລ້ວກໍປື້ມປີຕິແທນຄົນໄທເນາະ ຄົນໄທເຂົາເຈົ້າຄືຊິແບບມີຄວາມແບບວ່າພູມໃຈໃນສິ່ງທີ່ເຂົາເຈົ້າມີຫັ້ນນະພີ່ນ້ອງ. ຂະໜາດພວກສາວຫຼ້ານີ້ບໍ່ແມ່ນຄົນໄທເນາະ ພວກສາວຫຼ້າເຫັນແລ້ວສາວຫຼ້າແບບດີໃຈ ແລ້ວກໍຍິ້ມ ແລ້ວກໍອົມຍິ້ມໄປນຳນະ. ສາວຫຼ້າກໍແບບເຫັນທຸກຄລິບແລ້ວກໍຕ້ອງຢຸດເບິ່ງເດ້ພີ່ນ້ອງ ວ່າພະອົງສວຍແຮງຫັ້ນນະ ລວມທັງແບບວ່າເຈົ້າຟ້າທຸກພະອົງເນາະ ແບບສວຍແໝພີ່ນ້ອງ ແຮງເຮັດ ແຮງໃສ່ຊຸດໄທເຂົ້າໄປແຮງແບບວ່າ ໂອ້ຍ ແບບລະມຸນໄປເບິດ ສວຍໄປເບິດຫັ້ນນະ. ຄືຢ່າງຊຸດໄທກໍບອກເລີຍວ່າເປັນຊຸດທີ່ແບບສວຍແຮງຫັ້ນນະ ແບບຜູ້ໃດໃສ່ກໍສວຍຫັ້ນນະ ແຮງໄປຢູ່ໃນເຮືອນຮ່າງຂອງພະລາຊິນີ ໄປຢູ່ໃນເຮືອນຮ່າງຂອງອັນເຈົ້າຟ້າຂອງທຸກພະອົງເນາະ ບອກເລີຍວ່າສວຍແຮງ. ອັນນີ້ຄືເວົ້າຈາກຄວາມຮູ້ສຶກເດ້ພີ່ນ້ອງ. ຄືຢ່າງຊາວລາວຄົນນີ້ໃຊ້ຄຳວ່າຫຼົງຮັກຫຼົງໄຫຼພະລາຊິນີເນາະ ສາວຫຼ້າກໍຄືຊິເປັນໜຶ່ງໃນນັ້ນແຫຼະພີ່ນ້ອງ. ສາວຫຼ້າເຫັນແລ້ວສາວຫຼ້າແບບມອງແລ້ວງາມຫັ້ນນະພີ່ນ້ອງ ແບບວ່າງາມໄປທຸກບ່ອນ ງາມທຸກບໍລິບົດເນາະພີ່ນ້ອງເນາະ ການຍ່າງ ການໄປ ການມາ ການເວົ້າ ການຈາ ການຍິ້ມ ການຫົວ ການວາງໂຕກໍດີດີເນາະພີ່ນ້ອງເນາະ. ອັນນີ້ຄືເວົ້າຈາກຄວາມຮູ້ສຶກ ສາວຫຼ້າກໍຊິເວົ້າຄຳນີ້ຄືກັນເນາະວ່າ ຄົນລາວກະຢ່າມາດຣາມາເດີເນາະ. ຄືຢ່າງຊາວລາວຄົນນີ້ເວົ້າຫັ້ນແຫຼະພີ່ນ້ອງ ວ່າຄວາມຮັກຄວາມຊອບ ມັນເປັນສິດທິຂອງແຕ່ລະຄົນເນາະ. ຄືຢ່າງສາວຫຼ້ານີ້ແຫຼະ ສາວຫຼ້າຮັກຢູ່ໃນຄຳວ່າປະເທດໄທ ສາວຫຼ້າກໍເວົ້າອອກມາຈາກຄວາມຮູ້ສຶກເນາະວ່າ ສາວຫຼ້າຮັກປະເທດໄທ ສາວຫຼ້າຜູກພັນກັບປະເທດໄທ ສາວຫຼ້າແບບໃຊ້ຊີວິດຢູ່ໄທກະໃຊ້ຄຳວ່າເກືອບເຄິ່ງຊີວິດຫັ້ນນະພີ່ນ້ອງ 16 ປີເນາະ. ສາວຫຼ້າມີຄວາມຮູ້ສຶກວ່າສາວຫຼ້າຜູກພັນເດ້ກັບປະເທດໄທ ແລ້ວກໍປະເທດໄທກໍເປັນປະເທດທີ່ໃຫ້ໂອກາດສາວຫຼ້າເນາະພີ່ນ້ອງເນາະ. ຖ້າຫາກວ່າສາວຫຼ້າບໍ່ໄປເຮັດງານຢູ່ໄທ ບອກເລີຍສາວຫຼ້າຄືຊິບໍ່ມີທຸກມື້ນີ້ນະພີ່ນ້ອງ. ສາວຫຼ້າຄືຊິບໍ່ມີບ້ານຢູ່ ສາວຫຼ້າຄືຊິບໍ່ມີເງິນມາຊື້ລົດ ສາວຫຼ້າກໍຄືຊິບໍ່ມີເງິນມາຊື້ທີ່ຫັ້ນນະພີ່ນ້ອງ. ເພາະວ່າປະເທດໄທເດ້ ເຖິງເຮັດໃຫ້ສາວຫຼ້າມີທຸກມື້ນີ້ໄດ້ເນາະ. ບໍ່ເຖິງຂະໜາດວ່າລວຍ ແຕ່ສາວຫຼ້າກໍມີຊີວິດທີ່ດີຂຶ້ນຈາກເມື່ອກ່ອນ ໃຊ້ຄຳວ່າ ໂອ້ ເປັນ 10 ເທົ່າພຸ້ນແຫຼະພີ່ນ້ອງ. ອັນນີ້ຄືເວົ້າຈາກຄວາມຮູ້ສຶກເນາະພີ່ນ້ອງເນາະ ໃນຖານະທີ່ເປັນຄົນລາວຄົນໜຶ່ງທີ່ເຂົ້າໄປເຮັດງານຢູ່ໄທເນາະພີ່ນ້ອງເນາະ. ປະເທດໄທເປັນປະເທດທີ່ອົບອຸ່ນເນາະພີ່ນ້ອງເນາະ ເປັນປະເທດທີ່ໃຫ້ໂອກາດ ໃຊ້ຄຳວ່າເປັນບ້ານຫຼັງທີສອງທີ່ດີທີ່ສຸດ ເປັນບ້ານຫຼັງທີສອງທີ່ອົບອຸ່ນແຮງເນາະພີ່ນ້ອງເນາະ. ຄືຢ່າງຄົນໄທເພິ່ນກໍບໍ່ເຄີຍລັງກຽດຄົນລາວຫັ້ນນະ ໃຊ້ຄຳວ່າ ປະເທດລາວນີ້ເປັນບ້ານພີ່ເມືອງນ້ອງ ໃຊ້ຄຳວ່າພີ່ນ້ອງຫັ້ນນະພີ່ນ້ອງ. ມັນອົບອຸ່ນເດ້ພີ່ນ້ອງ ໃນສິ່ງທີ່ສາວຫຼ້າເຂົ້າໄປສຳຜັດ ໃນສິ່ງທີ່ສາວຫຼ້າເຄີຍເຂົ້າໄປຢູ່ຫັ້ນນະ. ຄືບ້ານເຮົາເນາະພີ່ນ້ອງເນາະ ການກິນການຢູ່ ການເວົ້າການຈາ ໂດຍທີ່ບໍ່ຕ້ອງໃຊ້ລ່າມແປຫັ້ນນະພີ່ນ້ອງ. ຄືຢ່າງຊາວລາວຄົນນີ້ເວົ້າຫັ້ນນະ ສາວຫຼ້າກໍມີຄວາມຮູ້ສຶກແບບດຽວກັບເພິ່ນເລີຍເນາະ ແບບຮັກ ແລ້ວກໍປື້ມປີຕິເນາະ ແລ້ວກໍແບບ ຍິນດີ ແລ້ວກໍດີໃຈແທນຄົນໄທທຸກຄົນເນາະ ທີ່ມີພະລາຊິນີທີ່ສວຍສົດງົດງາມເນາະພີ່ນ້ອງເນາະ ເກັ່ງໄປທຸກເລື່ອງເລີຍເນາະພີ່ນ້ອງ. ນີ້ແຫຼະພີ່ນ້ອງ ອັນນີ້ກໍຄືຄວາມຮູ້ສຶກຂອງສາວຫຼ້າເດີ. ສາວຫຼ້າກໍເວົ້າອອກມາຄຳໃດ ສາວຫຼ້າກໍຜູກພັນ ແລ້ວກໍຮັກໃນປະເທດໄທຫັ້ນແຫຼະພີ່ນ້ອງ ເພາະປະເທດໄທເປັນປະເທດທີ່ໃຫ້ໂອກາດສາວຫຼ້າມີທຸກມື້ນີ້ໄດ້ ກໍຍ້ອນປະເທດໄທເນາະພີ່ນ້ອງເນາະ. ໃຊ້ຄຳວ່າອວຍບໍ່? ມັນຄືຄວາມຮູ້ສຶກຫັ້ນນະພີ່ນ້ອງ. ຄຳວ່າອວຍນີ້ ຄຳວ່າອວຍ ຄຳວ່າເສແສຮ້ງນີ້ ມັນຢູ່ບໍ່ໄດ້ດົນເດ້ພີ່ນ້ອງ. ຖ້າຫາກມັນອອກມາຈາກຄວາມຮູ້ສຶກນະ ເວົ້າຍາມໃດກໍຄືເກົ່າເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ອັນນີ້ກໍຄືຄວາມຮູ້ສຶກຂອງຄົນລາວທີ່ມີຕໍ່ພະລາຊິນີຂອງປະເທດໄທເນາະ ໃຊ້ຄຳວ່າຫຼົງໄຫຼ ຫຼົງຮັກເນາະພີ່ນ້ອງເນາະ. ປື້ມປີຕິທຸກບາດກ້າວເລີຍພີ່ນ້ອງເນາະ. ນີ້ແຫຼະ ນີ້ແຫຼະພີ່ນ້ອງ ສຳລັບຄລິບນີ້ສາວຫຼ້າກໍຊິເວົ້າປະມານນີ້ເດີ. ຖ້າຫາກວ່າສາວຫຼ້າເວົ້າຜິດໝ່ອງໃດ ສາວຫຼ້າກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ເດີ. ສະບາຍດີ ສະຫວັດດີຄ່ະ.